ເອົ້າ ພີ່ນ້ອງ ອັນນີ້ເຮົາກໍຊິມາເຮັດກັບດັກໜູຄືເກົ່າພີ່ນ້ອງເອີຍ. ອັນນີ້ຊິເອົາຫີນຕາມຫ້ວຍມາກັບໝູ່ສອງຄົນ ກັບບ່າວແພງ ເຊັ່ນເກົ່າເຊັ່ນເຄີຍຫັ້ນແຫຼະ ຄູ່ຮ່ວມເສັ້ນທາງ. ຫີນນີ້ເຮົາກໍເອົາຂຶ້ນມາແຕ່ຫ້ວຍພຸ້ນນະພີ່ນ້ອງ ຈະໄດ້ເຊີບ່ອນດີໜ້ອຍໜຶ່ງ ເພາະວ່າມັນເປັນເສັ້ນທາງເຂົາໄປໆມາໆ ກະຢ້ານເຂົາເຫັນ. ຕິດຕາມເບິ່ງນຳກັນພີ່ນ້ອງເອີຍ ມື້ໜ້າຊິມາຢາມ ມາລຸ້ນເບິ່ງນຳກັນວ່າຊິໝານບໍ່. ນ້ອງນ້ອຍກໍຫຼາຍ. ກ່ອນອື່ນໝົດເຮົາກະຊິແຜ່ວໃຫ້ມັນລະອຽດພີ່ນ້ອງ ແຜ່ວມັນກ້ຽງໆໜ້ອຍໜຶ່ງ. ຖ້າເຮົາບໍ່ແຜ່ວມັນຈະບໍ່ຄັກປານໃດພີ່ນ້ອງ ຕ້ອງແຜ່ວໃຫ້ມັນລະອຽດກ່ອນ. ກ່ອນອື່ນຄັນເຮົາຊິເອົາຫີນໃສ່ນີ້ ເຮົາກໍຕ້ອງແບບ ບໍ່ຕ້ອງຢ້ານເນາະວ່າຊິວາງດິນຊິຫຼຸບ ວາງແຮງໆໂລດ ເພາະວ່າດິນຢູ່ນຳຫ້ວຍນີ້ມັນຈະບໍ່ພຽງປານໃດເນາະ ມັນຈະບໍ່ມີໜ້າພຽງ ບາງໜ່ວຍມັນກະເປັນຫຼຸບເປັນເດີ ແຕ່ເຮົາຕ້ອງຖິ້ມແຮງໆໂລດ ຈັກສາມສີ່ເທື່ອພີ່ນ້ອງເອີຍ. ຖິ້ມແລ້ວກະມາຫ້າງປ່ອຍລົງເບິ່ງ ຖ້າມັນບໍ່ພຽງນີ້ ເວລາມັນລັ່ນລົງມານີ້ ຖືກໂຕໜູມັນບໍ່ຕາຍ ມັນຈະຂວັດໄດ້ພີ່ນ້ອງ. ຄັນມັນບໍ່ແຈບຈະດີ ມັນຈະຂວັດ ແລ້ວມັນຈະອອກ ມັນຈະບໍ່ຖືກ. ອາດຈະຕ້ອງສັງເກດເບິ່ງໝົດໃຫ້ມັນລະອຽດພີ່ນ້ອງເອີຍ. ຄຸງບ່ອນໃດເຮົາຕ້ອງໄດ້ຕັດອອກ ຄຸງບ່ອນໃດເຮົາຕ້ອງໄດ້ຂຸດອອກເນາະ. ເຮົາຕ້ອງເຮັດໃຫ້ມັນລະອຽດກ່ອນພີ່ນ້ອງ. ຕອນນີ້ເຮົາກະຍັງແປງຢູ່ ມັນຍັງບໍ່ທັນໄດ້ພີ່ນ້ອງເອີຍ. ແປງຈົນກວ່າມັນຈະໄດ້ພຸ້ນແຫຼະພີ່ນ້ອງ. ມື້ນີ້ເຮົາກໍຈະມາວາງເປັນກ້ອນຫີນຊື່ພີ່ນ້ອງ. ວາງປະ ວາງປະ ແລ້ວກໍຈະເອົາໄມ້ຄ້ຳປະ ແລ້ວກໍຊິອອຍເບິ່ງພີ່ນ້ອງ. ເອົາອັນເຂົ້າສານຫວ່ານປະ ແລ້ວມື້ໜ້ານີ້ເຮົາຈັ່ງຊິມີຄລິບແບບໄປເບິ່ງສິ່ງທີ່ເຮົາອອຍປະ ມັນກິນເບິດບໍ່ ຫຼືວ່າຍັງ. ຖ້າມັນກິນເບິດແລ້ວກໍຈະໄດ້ຫ້າງໄວ້ເລີຍພີ່ນ້ອງ. ເມື່ອເຮົາຈະຕ້ອງໄດ້ເຮັດຫົວກັບດັກກ່ອນພີ່ນ້ອງ. ຕອນນີ້ເຮົາກໍສັງເກດລະອຽດກ່ອນ. ບ່ອນໃດມັນຫຼຸບເຮົາຈະໄດ້ຖົມຕື່ມ, ບ່ອນໃດມັນບໍ່ພໍເຮົາກໍເອົາດິນມາໃສ່ຕື່ມພີ່ນ້ອງ, ຈົນວ່າມັນເປັນ ໃຫ້ມັນເຂົ້າກັບໜ້າຂອງຫີນເຮົາເນາະ. ຫີນເຮົາມັນຈະບໍ່ພຽງປານໃດ, ເຮົາຈະໄດ້ສັງເກດດີໆ. ບັດນີ້ເຮົາກໍເບິ່ງລະອຽດເບິ່ງ ມັນກໍໜ້າຈະໄດ້ລະພີ່ນ້ອງ. ບັດນີ້ເຮົາກໍຊິເລີ່ມຫ້າງໄວ້ກ່ອນພີ່ນ້ອງ. ຈະໄປຊື້ກ່ອນ ແລ້ວຄ່ອຍຊິເຮັດອັນນີ້. ເອົາ ບັດນີ້ເຮົາກໍຫ້າງ ເຮົາຈະຫ້າງເປັນແບບນີ້ພີ່ນ້ອງ. ເຮົາຈະເອົາອັນໄມ້ຊື່ໆມາຄ້ຳ ແລ້ວກໍຈັກໜ່ອຍກໍຊິຫວ່ານເຂົ້າສານໃຫ້ເບິ່ງແບບຄ່າວໆກ່ອນພີ່ນ້ອງ. ຄັນມັນກິນແລ້ວເຮົາຈັ່ງຊິເອົາມາໃສ່ພີ່ນ້ອງ. ຕໍ່ໄປແລ້ວກໍຊິມາເຮັດແບບນີ້ໄວ້ກ່ອນ ເລາະເບິ່ງວ່າໂຕໃດກິນ ຫຼືໂຕໃດບໍ່ກິນພີ່ນ້ອງ. ຖ້າມັນກິນ ເຮົາກິນໝົດທຸກລາງ ເຮົາກໍຈະໄດ້ຫ້າງໝົດທຸກລາງພີ່ນ້ອງ. ແຕ່ວ່າມື້ນີ້ເຮົາຈະເຮັດແບບນີ້ ມາລອງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເຮັດແບບນີ້ໄປຈົນວ່າ ເບິ່ງກໍຄືຢູ່ພີ່ນ້ອງ ຄືຊິມີ ຈົນວ່າບໍ່ມີບ່ອນເຮັດ ເຮົາຈັ່ງຊິເຊົາພີ່ນ້ອງ. ແຕ່ວ່າ ເອົ້າ ພີ່ນ້ອງ ບ່ອນນີ້ກໍຈະເປັນບ່ອນທີສອງ. ໂອ້ ບ່ອນນີ້ກໍຄັກຢູ່ພີ່ນ້ອງ. ນີ້ມັນມາກິນດອກນີ້ນະ ຈົນ ດອກແດງໆແຄມຫ້ວຍນີ້ນະ ໜູມາກິນນີ້ ນີ້ ປາໂທ້ ພີ່ນ້ອງເອີຍ. ນີ້ ມັນມາກັດກິນເບິດພີ່ນ້ອງ. ແຕ່ວ່າເຮົາຈະເຮັດເຊີບ່ອນພຽງນີ້ພີ່ນ້ອງເອີຍ. ເຮົາຈະແຜ່ວດີໆກ່ອນ. ເອົາ ພີ່ນ້ອງມາລຸ້ນເບິ່ງນຳກັນພີ່ນ້ອງເອີຍ. ມາລຸ້ນມາເບິ່ງນຳກັນ. ແຕ່ວ່າຄລິບນີ້ເຮົາກໍຈະມາເຮັດກະຕິບໃຫ້ພີ່ນ້ອງໄດ້ມາລຸ້ນມາເບິ່ງ. ເອົາ ພີ່ນ້ອງ ມາ ເຮົາກໍຈະເຮັດແບບເກົ່າແບບເຄີຍພີ່ນ້ອງ ເຮັດແບບນີ້. ແລ້ວເຮົາຕ້ອງຈັ່ງຊິມາອອຍກ່ອນພີ່ນ້ອງ ເບິ່ງວ່າມັນກິນບໍ່ ຫຼືບໍ່ກິນນະພີ່ນ້ອງ. ເອົາ ຕອນນີ້ກະ ອັນນີ້ກະເປັນລາງທີສອງແລ້ວພີ່ນ້ອງ. ເຮົາກະຈະເຮັດໄປເລື້ອຍໆ ໄດ້ຢູ່ປະມານ 20-30 ພີ່ນ້ອງ. ແຕ່ຈະໄດ້ເຮັດຢູ່ບ່ອນລີ້ໜ້ອຍໜຶ່ງພີ່ນ້ອງ ຢ້ານຄົນເຫັນ. ເອົາ ພີ່ນ້ອງ ນີ້ກໍຈະເປັນລັງທີສາມຂອງເຮົາພີ່ນ້ອງນີ້. ເຮົາຈະເຮັດແບບນີ້ໄປເລື້ອຍໆເນາະພີ່ນ້ອງ ເພາະວ່າມາມື້ອື່ນເຮົາຊິເອົາອັນແນວອອຍມາອອຍປະພີ່ນ້ອງ. ເອົາ ຕິດຕາມໄປນຳກັນພີ່ນ້ອງ ວ່າມື້ນີ້ຊິໄດ້ຈັກລັງ.